ນຳບໍ່ຖອຍນີ້. ໂອ້ ເດ້ນີ້ ເຮົາເສັ້ນໄຊໄປກ່ອນພີ່ນ້ອງເອີຍ. ຊື່ແນວເລີວ່າເຈົ້ານະ? ຊື່ນັດ. ອັນ ຮຽນຢູ່ຫ້ອງເລີລະ? ຫ້ອງ ມ.5 ປີນີ້ເນາະ. ນ້ອງນັດພີ່ນ້ອງ ບ້ານໜອງເດີ່ນ ຍັງໂສດຢູ່. ຕອນນີ້ນະ ສະຖານະເປັນແນວເລີ? ໂສດຢູ່ ໂສດຢູ່ເນາະ. ມີແຕ່ຄົນໂສດ ສາວບ້ານໜອງເດີ່ນນີ້ເນາະ. ກາບທັກທາຍສະບາຍດີນະ FC ທຸກໆຄົນທີ່ເຮົາມາຕິດຕາມ ແລະ ຮັບຊົມເນາະພີ່ນ້ອງເນາະ. ມື້ນີ້ກະຂ້ອຍມາບຸນຊ່ວງເຮີອີກຄືເກົ່າພີ່ນ້ອງເອີຍ. ມື້ນີ້ຊິເປັນມື້ທີສາມພີ່ນ້ອງເອີຍ ມື້ສຸດທ້າຍ ຊິງທີໜຶ່ງທີສອງລະມື້ນີ້ນະພີ່ນ້ອງເນາະ ວ່າເພິ່ນຊິເປັນແຊ້ມໜອງສະໃຫຍ່ປີນີ້ເນາະພີ່ນ້ອງເນາະ. ໄປເບິ່ງພາຍໃນງານນຳກັນພີ່ນ້ອງເອີຍ. ຕອນນີ້ກະກຳລັງມາຮອດໜ້າງານພີ່ນ້ອງ ຫາກະມາຮອດພີ່ນ້ອງເອີຍ. ໄປ ເຮົາໄປເບິ່ງພາຍໃນງານນຳກັນພີ່ນ້ອງ. ຂ້ອຍກະຊິພາທຸກຄົນເລາະຊົມບັນຍາກາດພາຍໃນເນາະພີ່ນ້ອງເນາະ. ໄປເບິ່ງນຳກັນ. ແລ້ວຂ້ອຍກະຊິຍ່າງເຂົ້າໄປດ້ານໃນພຸ້ນລະເນາະພີ່ນ້ອງເນາະ. ຖືວ່າມື້ນີ້ນະຄົນຫຼາຍກວ່າມື້ວານນີ້ສົມຄວນພີ່ນ້ອງເອີຍ. ມື້ນີ້ນະ ຖືວ່າຄົນມາມາກໜ້າຫຼາຍຕາກວ່າວານນີ້ ເພາະວ່າມັນເປັນມື້ສຸດທ້າຍເນາະພີ່ນ້ອງເນາະ. ວານນີ້ນະ ມື້ທີສອງກະຄົນມີສ່ຳມື້ນີ້ປະເລີ. ມື້ນີ້ນະແອອັດສົມຄວນເດ້ມື້ນີ້ນະ. ໄປເລາະຊົມຢູ່ໃນງານພີ່ນ້ອງເອີຍ. ຂ້ອຍກະຊິຍ່າງເຂົ້າໄປຢູ່ໃນພຸ້ນເລີຍບາດນີ້ນະ. ແລ້ວກະຊິຍ່າງເລາະໄປທາງນີ້ເນາະພີ່ນ້ອງເນາະ ຕາມຄັນໜອງຊາຍລະພີ່ນ້ອງ. ຄົນມາມື້ນີ້ນະ ຖືວ່າຫຼາຍສົມຄວນນະພີ່ນ້ອງ. ນີ້ຊິເປັນນ້ອງໆເຂົາພີ່ນ້ອງເອີຍ ມາຊົມມາເຊເຮີພີ່ນ້ອງເອີຍ. ເຖິງໄວນະ ເຖິງລະ. ເຄີຍຢາກເມືອລະບໍ່? ຈັກໂມງຍັງເມືອນະ? ຍ່າງເລາະໄປຕະກຸນ. ສະບາຍດີ. ຊື່ແນວເລີວະ? ມາແຕ່ບ້ານເລີຍນະ? ບ້ານນາປອດ. ມາຮອດແຕ່ເຫິງແລ້ວບໍ່? ປະມານຊົ່ວໂມງໜຶ່ງ. ທາງໄມ່ຍາກປະໂທບໍ່? ຍາກນັ້ນແຫຼະ. ຕອນນີ້ຍັງຮຽນຢູ່ບໍ່ ຫຼືອອກນະ? ຈົບແລ້ວ. ຈົບແລ້ວໄມ່ໄປຮຽນເພີ່ມຕໍ່ບໍ່? ບໍ່. ມາຈັກຄົນວະມື້ນີ້ນະ? ມາກັບໝູ່. ໝູ່ກໍຢູ່. ອັນປະມານຈັກໂມງຍັງເມືອນະ? ນອນທີ່ເຮົາໃສ່. ມື້ແລງກໍລົງມາໄດ້ເນາະ? ລົງມາ. ຜູ້ຈົບຜູ້ງາມພີ່ນ້ອງ ສາວນາປອດ. ສະບາຍດີ. ສະບາຍດີ. ມາຮອດແຕ່ເຫິງແລ້ວບໍ່? ເຈົ້າ ມາຕັ້ງແຕ່ 12 ໂມງ. ອັນຈັກໂມງຍັງເມືອນະ? ປະມານ 4-5 ໂມງ. 4-5 ໂມງ. ຊື່ແນວເລີວະ? ຊື່ກຸ້ງ. ຊື່ກຸ້ງ. ຮຽນຢູ່ບໍ່ຕອນນີ້ນະ? ຈົບແລ້ວ. ຈົບແລ້ວເນາະ. ໄມ່ໄປຮຽນເພີ່ມຕໍ່ບໍ່? ບໍ່. ຢູ່ບ້ານບໍ່? ແມ່ນ. ອັນມີແຟນແລ້ວບໍ່ຕອນນີ້ນະ? ໂສດ. ຍັງໂສດຢູ່ເນາະ. ແມ່ນ. ຈີບໄດ້ບໍ່? ຈີບໄດ້. ແນວເລີຊື່ເຟສນະ? ຊື່ກຸ້ງແກ້ວ. ກຸ້ງແກ້ວ. ພາສາອັງກິດ. ກຸ້ງແກ້ວພາສາອັງກິດພີ່ນ້ອງເອີຍ ສາວບ້ານນາປອດເນາະ. ຜູ້ຈົບຜູ້ງາມພີ່ນ້ອງ. ອັນນີ້ກໍຊິເປັນຜູ້ຊົມຜູ້ເຊເນາະພີ່ນ້ອງເນາະ. ຄົນຫຼາຍໆ ພີ່ນ້ອງ ມາມື້ນີ້ເຕັມຄັນໜອງສະ ເພາະວ່າເພິ່ນກໍຖ້າມາເບິ່ງມາຊົມມາເຊມື້ນີ້ເນາະພີ່ນ້ອງເນາະ. ອັນນີ້ຊິເປັນບັນຍາກາດພາຍໃນງານພີ່ນ້ອງ. ຜູ້ມາຊົມມາເຊກໍຫຼາຍເດ້ພີ່ນ້ອງ ມາແຕ່ລະບ້ານແຕ່ລະບ້ານ ແຖວເມືອງອາດສະພອນ ແຖວເຄີນີ້ມາໝົດພີ່ນ້ອງ. ຕອນນີ້ປ່ອຍອອກມາແລ້ວນະທຸກຄົນ ກຳລັງຊູຊີຊູສີກັນເຂົ້າມານະພີ່ນ້ອງເອີຍ. ນີ້ ໃຜບໍ່ໜີໃຜຢູ່ພີ່ນ້ອງເອີຍ. ນີ້ ເດ້ພີ່ນ້ອງເອີຍ ປໍເດ້ ໃຜບໍ່ໜີໃຜຢູ່ພີ່ນ້ອງເອີຍ. ນີ້ ຊູຊີຊູສີຢູ່ລຳນີ້. ອໍ ເດ້ພີ່ນ້ອງເອີຍ. ນີ້ ອໍ ເດ້ ເຄາະເສຍດຽວລະພີ່ນ້ອງເອີຍ. ໃຜຊິໜີໃຜເນາະພີ່ນ້ອງເນາະ. ອໍ ເດ້ ເຮົາເສັ້ນໄຊພີ່ນ້ອງເອີຍ. ແຕ່ວ່າຈັກໜ້ອຍກຳມະການເພິ່ນຊິປະກາດຜົນເນາະພີ່ນ້ອງເນາະ. ເຄີຍຈະລົງແລ້ວບໍ່? ຊິງກັບບ້ານເລີວະບາດນີ້ນະ? ຊິງທີໜຶ່ງບໍ່? ພີ່ນ້ອງເອີຍ ຊິລົງຊິງທີໜຶ່ງພີ່ນ້ອງເອີຍ. ທີມບ້ານວຽງໄຊ ແຕ່ໃນນາມເທບທິດາທາດດອກແກ້ວພີ່ນ້ອງເອີຍ. ນີ້ ສາວບ້ານວຽງໄຊພີ່ນ້ອງ ມີແຕ່ຜູ້ຈົບຜູ້ງາມທັງໝົດນະ. ຊິລົງຊິງທີໜຶ່ງພີ່ນ້ອງ. ສະບາຍດີ. ມາຮອດແຕ່ເຫິງແລ້ວບໍ່? ມາແຕ່ບ້ານເລີວະ? ບ້ານໜອງເດີ່ນນີ້ເນາະ. ວານນີ້ກໍມາບໍ່? ຊື່ແນວເລີວະເຈົ້ານະ? ຊື່ນັດ. ອັນຮຽນຢູ່ຫ້ອງເລີລະ? ຫ້ອງ ມ.5 ປີນີ້ເນາະ. ປີໜ້າ ມ.6. ຕອນນີ້ນະ ສະຖານະເປັນແນວໃດ? ໂສດຫຼືມີຜູ້ບ່າວ? ໂສດຢູ່ເນາະ. ນ້ອງນັດ ພີ່ນ້ອງ ບ້ານໜອງເດີນ ຍັງໂສດຢູ່. ສະບາຍດີ. ມາຮອດເຖິງແລ້ວບໍ່? ມາຮອດເຖິງແລ້ວເນາະ. ຊື່ແນວໃດວະ? ຊື່ແກ້ວ. ຮຽນຢູ່ບໍ່ຕອນນີ້ນະ? ມ.5 ເນາະ. ສະຖານະເປັນແນວໃດ? ໂສດຢູ່ເນາະ. ຈີບໄດ້. ຊື່ເຟສແນວໃດວະ? ພາສາເພິ່ນ ພາສາໄທເນາະ. ສາວບ້ານໜອງເດີນ ພີ່ນ້ອງເອີຍ ມີແຕ່ຜູ້ຈົບໆງາມໆທັງໝົດເດ້ນີ້. ສະບາຍດີ. ມາຮອດເຖິງແລ້ວບໍ່? ຊື່ແນວໃດວະ? ຊື່ເກດ. ຍັງຮຽນຢູ່ບໍ່ຕອນນີ້ນະ? ຫ້ອງເລີຍລະ? ບໍ່ໄດ້ຮຽນແລ້ວເນາະ. ໄປທຳງານບໍ່ ຫຼືຢູ່ບ້ານດຽວນີ້? ບໍ່ໄດ້ໄປທຳງານ. ແລ້ວແລ້ວບໍ່ກ່ຽວເຂົ້ານະ? ຍັງຫຼາຍເດ້ ຍັງຫຼາຍເດ້. ຕອນນີ້ນະ ສະຖານະເປັນແນວໃດ? ໂສດຢູ່ ໂສດຢູ່ເນາະ. ມີແຕ່ຄົນໂສດ ສາວບ້ານໜອງເດີນນີ້ເນາະ. ເອົາບໍ່ຜູ້ກ່ຽວຊອຍ ກ່ຽວເຂົ້ານະ? ເອົາຫຼາຍແຮ່ງດີເນາະ. ຍັງເຂົ້າຍັງແລ້ວໄວ. ເຂົ້ານະໄດ້ຫຼາຍບໍ່ແຕ່ລະປີນະ? ເຂົ້າໄດ້ຫຼາຍບໍ່ແຕ່ລະປີນະ? ໂອ້ຍ ບໍ່ແມ່ນເປັນ 200-300 ພຸ້ນບໍ່? ເຖິງແລ້ວບໍ່? ມາຮອດແຕ່ເຫິງແລ້ວ. ມາກັບໃຜວະ? ມາກັບໝູ່. ໝູ່ຈັກຄົນວະ? ສາມ. ສາມຄົນເນາະ. ຈັກໂມງຍັງມື້ນີ້ນະ? ປະມານ 4-5 ໂມງພຸ້ນແຫຼະ. 4-5 ໂມງພຸ້ນເນາະ. ມື້ແລງແມ່ມາບໍ່? ໜ້າຈະໄມ່ໄດ້ມາ. ຊື່ແນວໃດວະ? ໜູນາ. ໜູນາເນາະ. ຮຽນຫ້ອງເລີຍລະ? ອອກແລ້ວ. ອອກແລ້ວເນາະ. ແມ່ໄປເຮັດງານບໍ່ ຫຼືຢູ່ບ້ານຄູ່ມື້ນີ້ນະ? ບ້ານ. ຢູ່ບ້ານເລີຍວະ? ກຸດຫີນ. ບ້ານກຸດຫີນ. ສາວບ້ານກຸດຫີນ ພີ່ນ້ອງນະ ຜູ້ຈົບຜູ້ງາມ. ຊິງທີໜຶ່ງເນາະ ພີ່ນ້ອງເນາະ ນີ້ ໄປຊິງນີ້ໄປເນາະ ພີ່ນ້ອງເນາະ. ອໍ ເຕ້ ເມື່ອກີ້ນີ້ນະ ຊິງທີໜຶ່ງນະເນາະ ພີ່ນ້ອງເນາະ ເກົ້າຈະເລີນສຸກເຮົາ ເສັ້ນໄຊກ່ອນ ບ້ານບຶງ ຫຼື ເທບພິຊິດແສນໄຊເຮົາ ເສັ້ນໄຊຕາມຫຼັງ ພີ່ນ້ອງເອີຍ. ຮອບນີ້ລະຫວ່າງເທບທິດາທາດດອກແກ້ວເນາະ ພີ່ນ້ອງເນາະ ພົບກັບໂມມີພັດຈາກທີມບ້ານນາຍອນ. ເທບທິດາທາດດອກແກ້ວນັ້ນ ໃນນາມທີມບ້ານເວງເນາະ ພີ່ນ້ອງເນາະ. ພົບກັນພີ່ນ້ອງເອີຍ ຊິງທີໜຶ່ງຮອບນີ້ພີ່ນ້ອງ ວ່າໃຜຊິໄປໃຜເນາະ ພີ່ນ້ອງເນາະ ວ່າໃຜຊິໄດ້ທີໜຶ່ງ ຫຼືໃຜຊິໄດ້ທີສອງເນາະ ພີ່ນ້ອງເນາະ. ຕອນນີ້ກໍກຳລັງເທບົວເຮີກັນຢູ່ພີ່ນ້ອງນີ້ ເລີ່ມປ່ອຍອອກມາແລ້ວພີ່ນ້ອງເອີຍ ວ່າໃຜຊິໄປໃຜພີ່ນ້ອງເອີຍ. ເທບທິດາທາດດອກແກ້ວກັບໂມມີພັດເນາະພີ່ນ້ອງເນາະ ນີ້ກຳລັງນຳພີ່ນ້ອງເອີຍ ວ່າໃຜຊິໄປໃຜຢູ່ຕອນນີ້ນີ້ ໃຜຊິໜີໃຜຊິຢູ່ເນາະພີ່ນ້ອງເນາະນີ້. ອໍ ນ້ຳແຕກກະຈຸຍກະຈາຍໄປເນາະພີ່ນ້ອງເນາະ ເພາະວ່າຊິງທີໜຶ່ງຮອບນີ້ນະພີ່ນ້ອງເອີຍ ໃຜຊິໜີໃຜຊິຢູ່ໃຜພີ່ນ້ອງເອີຍ. ຖ້າຊົມຖ້າເຊນຳກັນນີ້ ລະຫວ່າງເທບທິດາທາດດອກແກ້ວຢູ່ທາງຕາເວັນຕົກ ໂມມີພັດຢູ່ທາງຕາເວັນອອກພີ່ນ້ອງເອີຍ ກຳລັງສູສີສູສີກັນເຂົ້າມາພີ່ນ້ອງເອີຍ. ຖືວ່າເທບທິດາທາດດອກແກ້ວກໍກຳລັງມຸ່ງໜ້າເຂົ້າມາຢູ່ເນາະພີ່ນ້ອງເນາະນີ້. ສູສີສູສີກັນເຂົ້າມາຢູ່ພີ່ນ້ອງເອີຍ ໃຜຊິໜີໃຜຊິຢູ່ພີ່ນ້ອງເອີຍນີ້. ອໍ ເຕ້ ອໍ ເຕ້ ພີ່ນ້ອງເອີຍ ອໍ ເຕ້ ໂມມີພັດເຮົາເສັ້ນໄຊກ່ອນພີ່ນ້ອງເອີຍ. ໂມມີພັດໄດ້ທີໜຶ່ງພີ່ນ້ອງເອີຍ ເທບທິດາທາດດອກແກ້ວໄດ້ທີສອງ ໃນນາມທີມບ້ານວຽງໄຊໄດ້ທີສອງພີ່ນ້ອງເອີຍ. ລະຫວ່າງທີມບ້ານວຽງໄຊໄດ້ທີສອງເນາະພີ່ນ້ອງເນາະ ບ້ານນາຍອນໄດ້ທີໜຶ່ງພີ່ນ້ອງເອີຍ ປີນີ້. ແຕ່ວ່າປີໜ້າເອົາໃໝ່ເນາະພີ່ນ້ອງເນາະ ເພື່ອໄດ້ທີໜຶ່ງກະຖືວ່າໄດ້ເປັນແຊ້ມໄປທີ່ງາມໄດ້ສາວບ້ານວຽງໄຊກັບພີ່ນ້ອງ ປະມານນີ້. ອັນນີ້ຊິມາຂຶ້ນໃນນາມເທບທິດາທາດດອກແກ້ວພີ່ນ້ອງເອີຍ ພາຍເທບທິດາທາດດອກແກ້ວ ສາວບ້ານວຽງໄຊນີ້. ອັນນີ້ຊິເປັນສາວທາງບ້ານນາຍ້ອນພີ່ນ້ອງເອີຍ ພາຍໃນນາມໂມມີພັດພີ່ນ້ອງເອີຍ. ຕອນນີ້ກຳລັງເທຫົວເຮີກັນຢູ່ພີ່ນ້ອງເອີຍ ສິ່ງເກົ່າຈະເລີນພົບກັບສິ່ງທີໜຶ່ງພີ່ນ້ອງເອີຍ ຮອບນີ້ກະ ອັນນີ້ຊິເປັນສາຍນອກພີ່ນ້ອງເອີຍ. ກຳລັງເທຫົວເຮີກັນຢູ່ພີ່ນ້ອງເອີຍ ກຳລັງເລີ່ມຊິປ່ອຍອອກມາ. ຕອນນີ້ກໍປະມານຕອນ 4 ໂມງແລງພີ່ນ້ອງເອີຍ 4 ໂມງປາຍໆ ຕອນນີ້ປ່ອຍອອກມາແລ້ວພີ່ນ້ອງເອີຍ. ວ່າເປີດຊິໜີເປີດເນາະພີ່ນ້ອງເນາະ ນີ້ປະມານນີ້ ທາງຕາເວັນຕົກ ຫຼື ທາງຕາເວັນເນາະ ຕາເວັນເນາະ ໃຜຊິໜີໃຜຊິຢູ່ພີ່ນ້ອງເອີຍ. ນີ້ ແຕ່ພີ່ນ້ອງເອີຍ ໂຫ ນີ້ດຸເດືອດແຮງພີ່ນ້ອງເອີຍນີ້. ອໍ ນ້ຳແຕກກະຈຸຍກະຈາຍອອກມາແລ້ວພີ່ນ້ອງເອີຍ ໃຜຊິໜີໃຜຊິຢູ່ພີ່ນ້ອງເອີຍ. ໂອ້ ລະຫວ່າງຕາເວັນຕົກ ຫຼື ຕາເວັນອອກນະພີ່ນ້ອງເນາະນີ້. ອໍ ຕາເວັນອອກໄປກວ່າແລ້ວພີ່ນ້ອງເອີຍນີ້ ຕາເວັນຕົກກໍບໍ່ຖອຍພີ່ນ້ອງເອີຍ ນຳບໍ່ຖອຍນີ້. ໂອ້ ເດ້ນີ້ ເຮົາເສັ້ນໄຊໄປກ່ອນພີ່ນ້ອງເອີຍ. ອັນນີ້ຊິເຮົາເສັ້ນໄຊຕາມຫຼັງພີ່ນ້ອງ. ຊິໄດ້ທີສອງ ເພາະວ່າມີແຕ່ຄົນຫຼໍ່ໆເດ້ພີ່ນ້ອງນະ. ອັນນີ້ຊິໄດ້ທີໜຶ່ງພີ່ນ້ອງເອີຍນີ້. ອັນນີ້ຊິໄດ້ທີໜຶ່ງໄປຄອງພີ່ນ້ອງເອີຍ. ສິງແກ້ວຈະເລີນພີ່ນ້ອງເອີຍ. ຄົນຖືວ່າມີແຕ່ຄົນອຶກໆທັງໝົດພີ່ນ້ອງເອີຍ. ອັນນີ້ຊິເປັນສາວໆທາງບ້ານນາຍ້ອນພີ່ນ້ອງເອີຍ ໄດ້ທີໜຶ່ງໄປຄອງປີນີ້ນະ. ແຊມຈັກສະໄໝແລ້ວຊຸມເຈົ້ານະ? ແຊມຈັກສະໄໝລະ? ສາມສະໄໝແລ້ວບໍ່? ປີນີ້ກໍໄດ້ແຊມອີກເນາະ. ໄດ້ທີເທົ່າໃດວະ ສະຕຸກປີນີ້ນະ? ທີສອງ. ປີໜ້າເອົາໃໝ່ເນາະ. ປີໜ້າມີລຸ້ນຢູ່ປີໜ້າພີ່ນ້ອງເອີຍ. ຕອນນີ້ກະກຳລັງເລີ່ມຊິມອບຂອງຂວັນລາງວັນພີ່ນ້ອງເອີຍ ລະຫວ່າງທີມຊາຍທີມຍິງ ໄດ້ທີໜຶ່ງ ທີສອງ ທີສາມ ລົດລາງຕ່າງໆ ໃຫ້ປິດການສັນຈອນກ່ອນເດີ. ອັນນີ້ຂໍກະລຸນາໃຫ້ຄວາມຮ່ວມມືນຳກັນບັນດາທ່ານແຂກທຸກພາກສ່ວນນະ. ຕອນນີ້ກໍປະມານ 4 ໂມງ 4 ໂມງປາຍໆ ພີ່ນ້ອງເນາະ. ລໍຖ້າເປັນທີ່ຮຽບຮ້ອຍແລ້ວບັນດາທ່ານ. ເຈົ້າ ຮຽນທ່ານປະທານພິທີທີ່ນັບຖື ຮຽນບັນດາທ່ານການນຳພາກລັດທຸກພາກສ່ວນທີ່ນັບຖື ປະຕິບັດຕາມວາລະ ຄືວ່າວາລະຕໍ່ໄປຂໍຮຽນ ຕອນນີ້ກໍມອບຂອງຂວັນລາງວັນນະທຸກຄົນ. ຖ່າຍຮູບກ່ອນເດີ. ອັນນີ້ຊິເປັນທີມບ້ານບຶງພີ່ນ້ອງ ທີມຊາຍທີມຍິງ ຜູ້ບ່າວມີແຕ່ຄົນຫຼໍ່ໆທັງໝົດເດີພີ່ນ້ອງເອີຍ. ເປັນກຽດມອບລາງວັນທີສາມ ທັງສາຍໃນ ແລະ ສາຍນອກ. ຕໍ່ໄປຂໍຖືເປັນກຽດເຊີນທັງທ່ານນາງ ພັດທະລີ ລາດບົວບອນ ກຳມະການປະຈຳພັກເມືອງ ປະທານແນວລາວສ້າງຊາດເມືອງ 3 ລ້ານກີບ ພ້ອມຂັນໜຶ່ງໜ່ວຍ. ຕອນນີ້ກຳລັງມອບລາງວັນທີສາມເນາະ ພີ່ນ້ອງເນາະ ນີ້ກຳລັງມອບຕອນນີ້. ຖືວ່າປີນີ້ລາງວັນທີສາມມີເງິນສົດ 3 ລ້ານກີບ ພ້ອມຂັນໜຶ່ງໜ່ວຍ. ຖືວ່າສາຍນອກສາຍໃນ ໄດ້ທັງເງິນລາງວັນ ທັງໄດ້ຂັນເນາະ. ກຳມະການປະຈຳ ນີ້ກະຊິມອບຂອງຂວັນລາງວັນທີສາມເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເນາະ. ທີ່ຕໍ່ໄປເຂົ້າສູ່ພິທີມອບຂອງຂວັນລາງວັນອັນດັບສາມ ທີມຍິງ ໄດ້ແກ່ທີມເທບພິສິດ ແສນໄຊ ເຈົ້າ ຕາງໜ້າທີມ ເປັນກຽດກ່າວມອບໃນພິທີດັ່ງກ່າວນີ້. ຕໍ່ໄປຂໍເຊີນພະເກດເຊີນທ່ານກອງມ້າເຂົ້າຂອງຄຸນ ກຳມະການປະຈຳຂອງເມືອງ ຮອງເຈົ້າເມືອງໃຫ້ກຽດມອບລາງວັນທີສາມ ພ້ອມເງິນສົດ 3 ລ້ານກີບ ແລະ ຂັນໜຶ່ງໜ່ວຍ. ເຈົ້າ ຂໍເຊີນ. ອັນນີ້ກະຊິມອບຂອງຂວັນລາງວັນ ລາງວັນທີສາມຂອງທີມຍິງ ພີ່ນ້ອງ. ເມື່ອກີ້ນີ້ມອບເປັນເຮີທີມຊາຍ ພີ່ນ້ອງ. ທີສາມໄດ້ເງິນລາງວັນຢູ່ປະມານ 3 ລ້ານກີບ ພີ່ນ້ອງ ກັບຂັນໜ່ວຍໜຶ່ງ. ບາດນີ້ຊິມອບທີສອງ ພີ່ນ້ອງ ກັບບາດນີ້ທີສອງ 4 ລ້ານກີບ ລາງວັນທີ ສອງ ເງິນສົດ 4 ລ້ານກີບ ພ້ອມຂັນໜຶ່ງໜ່ວຍ. ທ່ານຄຳມາ ທຳມະວົງ ຮອງເລຂາພັກເມືອງ ໃຫ້ກຽດມອບຂອງຂວັນລາງວັນ. ອັນນີ້ລາງວັນທີສອງຍິງ ພີ່ນ້ອງ ກັບບາດນີ້ ຂັນໜຶ່ງໜ່ວຍ. ເຈົ້າ ຂໍເຊີນ. ເທບທິດາທອດດອກແກ້ວ ຫຼື ບ້ານແວງໄຊ ພີ່ນ້ອງ ກັບບາດນີ້. ທີສອງທີມຍິງຊິມີລາງເງິນ 4 ລ້ານກີບ ພີ່ນ້ອງເອີຍ. ເຈົ້າ ຂັນໜ່ວຍໜຶ່ງ ທ່ານຄຳມາ ທຳມະວົງ ຮອງເລຂາພັກເມືອງ ທີ່ໃຫ້ກຽດມອບຂອງຂວັນລາງວັນ. ບາດນີ້ຊິ ເກົ້າຈະເລີນສຸກ 1988 ມອບລາງວັນທີໜຶ່ງ ພີ່ນ້ອງເອີຍ. ເປັນກຽດມອບໃນລາງວັນນີ້ ຂໍເຊີນເປັນກຽດຢ່າງສູງ ຂໍເຊີນທ່ານບຸນລັດ ລໍບັນເຢັນ ກຳມະການພັກແຂວງ ເລຂາເມືອງ ໃຫ້ກຽດມອບຂອງຂວັນລາງວັນທີໜຶ່ງ ຍິງ ລາງວັນທີໜຶ່ງ ທີມຊາຍນອກໃນ. ເຈົ້າ ຂໍເຊີນທ່ານ. ຕອນນີ້ກຳລັງຊິມອບຂອງຂວັນລາງວັນທີໜຶ່ງ ພີ່ນ້ອງເອີຍ. ຂັນສອງໜ່ວຍ ມີແຕ່ໜ່ວຍງາມໆ ທັງໝົດນະ. ລາງວັນທີໜຶ່ງ ໄດ້ຮັບລາງວັນເງິນສົດ 5 ລ້ານກີບ ພ້ອມຂັນໜຶ່ງໜ່ວຍ. ອັນນີ້ຊິເປັນທີໜຶ່ງ ພີ່ນ້ອງເອີຍ ເງິນ 5 ລ້ານກີບ ພີ່ນ້ອງເອີຍ ທີມຍິງທີມຊາຍ. ເງິນ 5 ລ້ານກີບກັບຂັນໜ່ວຍໜຶ່ງ ພີ່ນ້ອງເອີຍ. ໄດ້ແກ່ທີມໂມມີພັດ ເຈົ້າ ຕາງໜ້າທີມ ທີມຍິງ ເຈົ້າ ຂໍເຊີນ. ບາດນີ້ກະທີມຍິງ ພີ່ນ້ອງເອີຍ ທີມຍິງຈາກບ້ານນາຍອນ ຫຼື ໂມມີພັດ. ເປັນກຽດມອບຂອງຂວັນລາງວັນອັນດັບໜຶ່ງ ທີມຍິງ. ຕໍ່ໄປຂໍເຊີນເປັນກຽດຢ່າງສູງ ຂໍຮຽນເຊີນທາງທ່ານຄຳສະຫວັນ ພິມມະໄຊ ຍິງ ເຈົ້າ ຂໍເຊີນທ່ານ. ທີໜຶ່ງ. ຂໍສຽງຕົບມືເປັນຈັງຫວະ. ສິງ ເຕົາຈະເລີນສຸກ ພີ່ນ້ອງເອີຍ ຖືວ່າຄອງແຊມໄປ ພີ່ນ້ອງເອີຍ. ເຈົ້າ ຂອບຄຸນຂອບໃຈທາງທ່ານຄຳສະຫວັນ ສະເພາະທີມຍິງຊາຍພາຍໃນທີ່ໄດ້ລາງວັນທີໜຶ່ງນະ ໂດຍສະເພາະຄືທາງທ່ານຄຳບອນ ໂຮງງານເຟີນີເຈີບ້ານນາປອດ ກໍມີເງິນສົດປະກອບສ່ວນທີມລະ 200,000 ກີບ ພ້ອມດ້ວຍທາງເລຂານາຍບ້ານບ້ານນາປອດ ປະກອບສ່ວນທີມໄດ້ທີໜຶ່ງຍິງຊາຍພາຍໃນທີມລະ 100,000 ກີບ. ສະນັ້ນຕໍ່ໄປຂໍ ຫຼັງຈາກມອບຂອງຂວັນລາງວັນເປັນທີ່ຮຽບຮ້ອຍພີ່ເລີຍແລ້ວ ແລ້ວກໍຂ້ອຍກໍຊິຍ່າງເລາະໄປເລາະພາຍໃນງານພຸ້ນອີກ ພີ່ນ້ອງເອີຍ. ໄປເບິ່ງພາຍໃນງານນຳກັນອີກ ພີ່ນ້ອງເອີຍ. ສະບາຍດີ ມາຮອດແຕ່ເຫິງແລ້ວບໍ່ນີ້ນະ? ມາແຕ່ເວັນນີ້ ຈັກໂມງຍັງເມືອນີ້ນະ? ຈັກໜ້ອຍກໍເມືອເນາະ. ເມືອໄວກໍໄດ້. ສະບາຍດີ ຊື່ໃດລະວະ? ຊື່ປາ. ບ້ານລະວະ? ບ້ານນາຍອນ. ສາວບ້ານນາຍອນເນາະ ສາວປາບ້ານນາຍອນ. ແມ່ນ ຜູ້ຈົບຜູ້ງາມມາເລີຍເນາະ. ອາຍຸຈັກປີລະ? 24 ປີ. 24 ປີເນາະ. ຕອນນີ້ຢູ່ບ້ານບໍ່ ຫຼືໄປເຮັດງານ? ຕອນນີ້ຢູ່ບ້ານຫຼືໄປເຮັດງານ? ຢູ່ບ້ານ. ຢູ່ບ້ານເນາະ. ສຽງຄືແຫບແທ້ ເສເຮີຫຼາຍໂພດບໍ່? ເສເຮີຫຼາຍໂພດ ເພາະວ່າບ້ານເຮົາໄດ້ທີໜຶ່ງ. ທີມຍິງກໍໄດ້ທີໜຶ່ງ. ປີນີ້ກໍໄດ້ທີໜຶ່ງແລ້ວເນາະ. ທີມພາຍໃນໄດ້ທີໜຶ່ງ ທີມພາຍນອກໄດ້ທີສອງ. ສາມ ເຈົ້າແມ່ຄອງເມືອງ ເຜົ່າວາການ. ສີ່ ສາວງາມ ສີ່ຜູ້ບ່າວ ສີ່ຜູ້ບ່າວ ສີ່ຜູ້ບ່າວ. ສະບາຍດີ ຊື່ໃດລະວະ? ຊື່ໃໝ່. ຮຽນຢູ່ບໍ່ຕອນນີ້ນະ? ບໍ່. ອອກແລ້ວເນາະ. ຈົບບໍ່ຫຼືອອກ? ອອກແລ້ວ. ໄປເທື່ອແຕ່ລະມື້ນະ? ໄປເທື່ອແຕ່ລະມື້ນະ? ຢູ່ເຮືອນ. ແລ້ວລະບໍ່ກ່ຽວເຂົ້ານະ? ແລ້ວໄວອີ່ຫຼີເນາະ. ໄດ້ຫຼາຍບໍ່? ໄດ້ຈັກຮ້ອຍ? ໄດ້ 90 ປາຍ. ຫຼາຍເຕີບເນາະ. ຢ່າເມືອລະໄວນະ. ຈັກໂມງ? ດາວຫາບແຊມຍັງເມືອ. ມື້ແລງໄດ້ໄມ່ມາບໍ່? ຢູ່ຕໍ່ ຢູ່ຕໍ່ມື້ແລງເລີຍບໍ່? ສາວບ້ານນາຍອນ. ສະບາຍດີ ມາຮອດເຖິງແລ້ວບໍ່? ຈັກໂມງຍັງເມືອນະ? ມີເມືອເລີຍເນາະ. ຊື່ໃດລະວະ? ຊື່ແກ້ວ ບ້ານນາຍອນເນາະ. ອັນຕອນນີ້ນະຢູ່ບ້ານຫຼືໄປຊິເລີ? ຢູ່ສະຫວັນ ໄປເຮັດງານເພິ່ນ. ໄປຮຽນຢູ່ສະຫວັນເນາະ. ອັນນີ້ຊິເປັນສາວບ້ານນາຍອນ ພີ່ນ້ອງ ມີແຕ່ຜູ້ຈົບຜູ້ງາມທັງໝົດນະ. ຢ່າເມືອລະໄວນະ? ຢ່າເມືອແລ້ວ ເມືອໄວກໍໄດ້ ຄ່ຳແລ້ວເນາະ. ມື້ແລງມາບໍ່? ເປັນເພິ່ນຍັງບໍ່ໄດ້ມານະ. ມັນດຶກແລ້ວຢ້ານ. ຄືຢ່າເມືອແລ້ວ ມັນຄ່ຳແດ່ແລ້ວເນາະ. ຄືຂອງຢ່າເມືອແລ້ວ. ດີ ອັນຊື່ໃດເລີເຈົ້ານະ? ຊື່ຈິງ ບ້ານເລີວະ? ບ້ານກຸດແຄນ. ຜູ້ນີ້ເດຊື່ໃດເລີວະ? ຊື່ປາ ບ້ານກຸດແຄນຄືດຽວ. ຜູ້ນີ້ເດ? ຊື່ປິ່ນ ບ້ານກຸດແຄນເນາະ. ຜູ້ນີ້ເດ? ໄດ້ທີເທົ່າໃດຊຸມເຈົ້ານະ? ໄດ້ທີສີ່ ປີໜ້າເອົາໃໝ່ເນາະ. ສາວບ້ານກຸດແຄນ ພີ່ນ້ອງເອີຍ ມີແຕ່ຜູ້ຈົບໆງາມທັງໝົດເດ້ນີ້. ສະບາຍດີ ຢ່າເມືອລະບໍ່ນີ້ນະ? ເມືອແລ້ວ. ມື້ແລງນີ້ມີຢູ່ຕໍ່ບໍ່? ອັນມາຈັກໂມງວະເຊົ້ານີ້ນະ? ມາ 11 12 ໂມງ. ວານນີ້ກໍມາບໍ່? ແລ້ວລະບໍ່ເຂົ້ານະ? ຊິເປັນສາວທາງບ້ານວຽງໄຊ ພີ່ນ້ອງເນາະ. ເຈົ້າໄດ້ມາຮອດເຖິງແລ້ວບໍ່ເຈົ້າກະ? ມາແຕ່ເວັນນີ້ ມາແຕ່ເວັນນີ້ເນາະ. ຢ່າເມືອແລ້ວ ບັດນີ້ກໍຄ່ຳແລ້ວເນາະ. ແມ່ນ. ຊິພາດຽວເມືອແລ້ວພີ່ນ້ອງເອີຍ ຊື້ເຄື່ອງຊື້ຂອງແລ້ວກໍເມືອແລ້ວບັດນີ້. ອັນນີ້ຊິເປັນສາວທາງບ້ານວຽງໄຊພີ່ນ້ອງເອີຍ ຜູ້ຈົບຜູ້ງາມເດີ ສາວບ້ານນ້ອຍພີ່ນ້ອງເອີຍ. ກ່ອນຊື່ຊ່ອງຢູທູບເຈົ້ານັ້ນເລີວະ? ສັນສາວຜູ້ໄທ. ສັນສາວຜູ້ໄທເນາະ. ໄປຕິດຕາມເພິ່ນໄດ້. ສາວຜູ້ຈົບຜູ້ງາມ ສາວບ້ານນ້ອຍເດ້ນີ້ເນາະ ສາວບ້ານວຽງໄຊ ໄປຕິດຕາມເພິ່ນເດີພີ່ນ້ອງເດີ. ເພິ່ນຊິເອົາຄລິບລົງຄູ່ມື້ ພີ່ນ້ອງໄດ້ເບິ່ງໄດ້ຊົມພີ່ນ້ອງເອີຍ. ແລ້ວບັດນີ້ກໍຕອນຊິແລງເນາະພີ່ນ້ອງເນາະ ຕອນ 4 ໂມງປາຍໆ ຫຼື 5 ໂມງພີ່ນ້ອງເອີຍ. ບັດນີ້ກໍຂ້ອຍກໍຊິເມືອແລ້ວນະທຸກຄົນ. ມີຄວາມຄິດເຫັນແນວໃດກໍຄອມເມັນໄດ້ຢູ່ໃຕ້ດ້ານລ່າງເນາະພີ່ນ້ອງເນາະ ຫຼືຜູ້ເລີເຮົາມາຊົມຢູ່ຈັງຫວັດເລີ ຢູ່ແຂວງເລີເນາະພີ່ນ້ອງເນາະ ກໍຄອມເມັນຫຼິ້ນນຳກັນໄດ້ເດີພີ່ນ້ອງເດີ. ສຳລັບຄລິບນີ້ກໍຊິຂໍລາໄປກ່ອນພີ່ນ້ອງເອີຍ ເຈີກັນໃໝ່ໃນຄລິບໜ້າ. ຝາກກົດໄລ ກົດແຊ ກົດຕິດຕາມກັນແດ່ເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ.